ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ປຸບເປ ວັດຕະນາ ສຸມະໂນ ຕະຕັງ ຈິດຕັງ ປະສາທະເຍ ຕັດຖະວາ ອັດຕະມະໂນ ໂຫຕິ ເອສາ ຍັນຍະສະ ສຳປະທາຕິ. ສາທຸ. ບັດນີ້ຜູ້ຂ້າຈະໄດ້ເທສະນາທຳມະຂອງອົງສຳມາສຳພະພຸດທະເຈົ້າ ໃຫ້ແກ່ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ມີຈິດໃຈໃສສັດທາ ໄດ້ນ້ອມນຳມາຍັງເຂົ້ານ້ຳໂພຊະນາອາຫານ ມີປະທູບຕອກປະທີບ ດອກໄມ້ຄັນທະລຸສະຂອງຫອມ ນ້ອມນຳມາບູຊາແກ່ພະລັດຕະນະໄຕ ອັນເປັນທີ່ເພິ່ງທີ່ລະນຶກຂອງຕົນໃນພົບນີ້ ແລະ ພົບໜ້າ. ປາດຖະໜາສິ່ງໃດອັນປະເສີດເລີດລ້ຳແລ້ວ ກໍຈະໄດ້ດັ່ງຄວາມມຸ່ງມາດປາດຖະໜາ ບໍ່ຂາດບໍ່ຄາ ສັກຄົນສັກຄົນສະແລ. ທານັງນາມະ ຊື່ວ່າທານນັ້ນ ຕ້ອງສະຫຼະວັດຖຸສິ່ງຂອງອັນໃດອັນໜຶ່ງອອກ ຈຶ່ງຮຽກວ່າເປັນທານໄດ້. ຖ້າວ່າມີແຕ່ແນວຄິດຈິດໃຈຢ່າງດຽວເກີດຂຶ້ນ ຫາກຍັງບໍ່ທັນໄດ້ສະຫຼະຊັບສິ່ງຂອງອັນໃດອັນໜຶ່ງອອກນັ້ນ ກໍບໍ່ຮຽກວ່າເປັນທານໄດ້. ຈຶ່ງວ່າທານນີ້ແບ່ງອອກເປັນຢູ່ສອງຢ່າງ ຄື ໜຶ່ງ ໃຫ້ເປັນສັງຄະທານ, ສອງ ຄືທຳມະທານ. ທຳມະທານນັ້ນ ກ່ອນພຸດທະບໍລິສັດທັງຫຼາຍທີ່ຈະເຖິງພະນິບພານໄດ້ ກໍຍ້ອນໄດ້ຟັງລົດສະທຳມະເທສະນາ ເພາະວ່າຜູ້ໃຫ້ທານ ຜູ້ໃຫ້ທຳເປັນທານນັ້ນຮຽກວ່າໃຫ້ອາມິສະທຳ. ສັງຄະທານນັ້ນຄືໃຫ້ພິກຂຸແຕ່ລະຮູບໃຫ້ສະເໝີໆກັນ ອັນນີ້ຮຽກວ່າສັງຄະທານ. ບໍ່ແບ່ງຊັ້ນວັນນະ ບໍ່ຍົກພຸ້ນຍົກພີ້ ເຫັນແກ່ຜູ້ນັ້ນ ເຫັນແກ່ຜູ້ນີ້ ໃຫ້ຜູ້ນັ້ນໜ້ອຍ ໃຫ້ຜູ້ນີ້ຫຼາຍ ອັນນີ້ຮຽກວ່າປະຕິກະບຸກທານ. ຖ້າວ່າທານໃຫ້ສະເໝີໆກັນນັ້ນ ຮຽກວ່າເປັນສັງຄະທານ. ໃນສະໄໝຄູ່ມື້ນີ້ ອົງສຳມາສຳພະພຸດທະເຈົ້າໄດ້ປະກາດ ໄດ້ກ່າວໄວ້ວ່າ ໃນ 2005 ຕໍ່ໄປນີ້ ເພິ່ນຈະເອົາເຄິ່ງຄຳນັ້ນມາຮ່ອນເອົາຄົນແຕ່ລະຄົນ ໃຜຊິລອດ ໃຜຊິຄາ. ຂີ່ຊ້າງນັ້ນລອດ ຂີ່ມອດນັ້ນຄາ. ຈຶ່ງວ່າໃນສະໄໝຄູ່ມື້ນີ້ ຂີ່ຊ້າງລອດ ຂີ່ມອດຄານັ້ນ ຄືສົມມຸດວ່າຂີ່ມອດນັ້ນ ຄືຄົນທີ່ມີສິນທຳນ້ອຍ ແລະມັນຄາຢູ່ບ່ອນວ່າ ມັນຊິເຕົ້າໄຕ່ເຕົ້າຢູ່ໃນສາມຮົ່ມໂພສີ ຄືພວກທີ່ມີສິນມີ